ອ້າວ ຕໍ່ຈາກຄລິບທີ່ແລ້ວເນາະ ເຮົາຈະພາພີ່ນ້ອງມາເບິ່ງສວນກາເຟທີ່ວ່າມັນຂຶ້ນງາມສົມບູນເນາະ ຂຶ້ນງາມແລະສົມບູນ ເພິ່ນເຮັດໄດ້ນະ. ໂຕນີ້ຈະບໍ່ແມ່ນສວນຂອງເຮົາເນາະ ຈະເປັນສວນຂອງຄົນທາງບ້ານເຮົາເນາະ ພີ່ນ້ອງຄົນທາງບ້ານເຮົານີ້ແຫຼະ ປະຊາຊົນທາງບ້ານເຮົາ. ນີ້ສະພາບສວນເພິ່ນ ຄັນວ່າເຈົ້າຂອງສວນເພິ່ນມາເຫັນຄລິບນີ້ກະຂໍອະນຸຍາດເດີ ຂໍອະນຸຍາດນຳເຈົ້າຂອງ ເພາະວ່າເຮົາຊິຖ່າຍໃຫ້ເປັນຄວາມຮູ້ ແລກປ່ຽນປະສົບການທາງຝັ່ງໄທຫັ້ນເນາະ ພີ່ນ້ອງທາງຝັ່ງໄທ ແລ້ວກະທາງແຂວງອື່ນຂອງປະເທດລາວເຮົາບໍ່. ດຽວເຮົາຊິແພນກ້ອງໄປທາງໜ້າເນາະ. ນີ້ເລີຍພີ່ນ້ອງ ສວນເພິ່ນນີ້ຈະງາມເນາະ ມັນຈະຂຶ້ນສະໝ່ຳສະເໝີ. ໂຕນີ້ຈະເປັນຄົນລະສາຍພັນກັນເດີ ກັບທີ່ວ່າເຮົາໄປຖ່າຍຢູ່ສວນເຮົາ. ໂຕນີ້ຈະເປັນກາເຟພັນທີ່ວ່າເວລາເພິ່ນສຸກແລ້ວ ເພິ່ນຈະມີຜົນສີເຫຼືອງເນາະ ມີໝາກສີເຫຼືອງ. ໂຕນີ້ຈະຂຶ້ນເປັນແຖວສະໝ່ຳສະເໝີເນາະ ແຕ່ວ່າປີນີ້ຂອງເພິ່ນນີ້ໝາກຊິບໍ່ດົກເນາະ. ປີກາຍນີ້ຂອງເພິ່ນດົກແຮງເນາະ ບາດນີ້ເຂົ້າສູ່ຊ່ວງລະດູແລ້ງແລ້ວ ມັນກະບັດຕາຍເນາະ ເພາະວ່າຮົ່ມເພິ່ນຂຶ້ນບໍ່ທັນ. ແຕ່ວ່າປີໜ້າຂອງເພິ່ນໜ້າຊິດົກເນາະ ເພາະວ່າຕົ້ນມັນງາມແລ້ວນີ້ ຈັ່ງຊີ້ກະຍອດງາມ. ກາເຟພັນນີ້ຄືກັບທີ່ວ່າມັນສຸກແລ້ວມັນຈະເຫຼືອງເນາະ ລູກມັນຈະເຫຼືອງ ຜົນມັນຈະເຫຼືອງ ເຫຼືອງ. ໂຕນີ້ລາຄາເພິ່ນຈະຊື້ຕ່າງເນາະ ເພິ່ນຈະຊື້ລາຄາແພງກວ່າພັນທົ່ວໄປ. ໄລຍະເພິ່ນປູກນີ້ກໍຊິຢູ່ປະມານ 2 ແມັດເນາະພີ່ນ້ອງ ໄລຍະຫ່າງລະຫວ່າງແຖວນີ້ເນາະ ກໍຊິປະມານ 2 ແມັດ ແລ້ວກໍລະຫວ່າງຕົ້ນນີ້ປະມານແມັດໜຶ່ງ ໜ້າຈະເປັນ 2 ແມັດຄູນ 1 ແມັດເນາະ. ນີ້ ຂອງເພິ່ນຈະຂຶ້ນສະໝ່ຳສະເໝີເນາະ ບໍ່ຄ່ອຍມີຕົ້ນຕາຍ ງາມຂອງເພິ່ນ. ໂຕນີ້ຈະອອກເປັນຍອດ ອອກເຫຼືອງໆເນາະ ກາເຟພັນນີ້ ແຕ່ວ່າເປັນອາຣາບິກາທຳມະດານີ້ກະຈະເປັນອອກຍອດ ຈະອອກແດງໆແດ່ໜ້ອຍໜຶ່ງ. ນີ້ ເມື່ອກີ້ຝົນກະຕົກເນາະ ຕົກແລ້ວກະພວມຢຸດ ກະຊິເປັນຊື້ນໆແດ່ຈັກໜ່ອຍ. ຕົ້ນກາເຟ ດິນທາງເຮົາກໍຈະເປັນດິນດີເນາະ ປູກງ່າຍ ກາເຟຂຶ້ນງ່າຍ ບໍ່ໄດ້ໃສ່ຝຸ່ນໃສ່ປຸ໋ຍປານໃດເນາະ. ຄືຈັ່ງເຂດບ້ານເຮົານີ້ ມັນຈະເປັນດິນດຳເນາະ ເປັນດິນດຳແຫຼະ ເວລາປູກຕົ້ນກາເຟ ເຮົາຈະບໍ່ໄດ້ໃສ່ຝຸ່ນໃສ່ແກບເນາະ ມັນຈະປູກແບບທຳມະຊາດ ມີແຕ່ວ່າເອົາຫຍ້າອອກເນາະ. ເວລາລະດູຝົນນີ້ ເພິ່ນຈະຕັດຫຍ້າສອງສາມລອບເນາະ ເທື່ອທີ່ມັນຈະຫວິດຜ່ານລະດູຝົນໄປ ເທື່ອຊິຮອດຍາມທີ່ວ່າໄດ້ເກັບຜົນຜະລິດ. ໂຊນທາງຫຼັງນີ້ຈະງາມກວ່າທາງໜ້າເດ້ພີ່ນ້ອງ. ຂອງເພິ່ນກໍເລີ່ມມີສຸກແດ່ແລ້ວເນາະ ສຸກແດ່ ແຕ່ວ່າຊ່ວງນີ້ລາຄາຍັງບໍ່ທັນຂຶ້ນເນາະ. ປະມານນີ້ເລີຍ. ດິນກະຈະເປັນລັກສະນະທີ່ວ່າຄ້ອຍແດ່ເນາະ ຄ້ອຍແດ່ ພຽງແດ່ ເພາະວ່າດິນເຂດບ້ານເຮົາມັນຈະເປັນພູພຽງບໍລິເວນເນາະ ຈະບໍ່ແມ່ນທົ່ງພຽງ ພື້ນດິນຈະບໍ່ຫາບພຽງເນາະ. ນີ້ ຂອງເພິ່ນງາມແລ້ວພີ່ນ້ອງ. ນີ້ກໍຄືຜົນທີ່ວ່າມັນສຸກແລ້ວ ຕົວທີ່ວ່າສຸກແລ້ວນີ້ ຈະເປັນແບບນີ້ເນາະ. ຄັນສຸກປະມານນີ້ເພິ່ນຈະເກັບໄດ້ແລ້ວ. ເມລັດມັນຈະເປັນຈັ່ງຊີ້. ສຳລັບຜູ້ໃດບໍ່ເຄີຍຊິມສຳຜັດລົດຊາດຜົນທີ່ວ່າມັນສຸກເນາະ ມັນຈະມີຄວາມຫວານໆເນາະ ມັນຈະມີນ້ຳເຊື່ອມທີ່ວ່າ ດຽວເຮົາບີບໃຫ້ເບິ່ງ ມັນຈະອອກຫວານໆ. ກິນຫຼາຍມັນຈະເຮັດໃຫ້ວຽນຫົວ ປວດຮາກ ປຸ້ນທ້ອງໜ້ອຍໜຶ່ງເນາະ ແຕ່ວ່າກໍກິນໄດ້. ນີ້ເລີຍ ສວນເພິ່ນນີ້ກໍກວ້າງເນາະພີ່ນ້ອງ ບໍລິເວນກວ້າງ ເຮົາບໍ່ສາມາດຖ່າຍໃຫ້ພີ່ນ້ອງເຫັນພາບລວມທັງເບິດເນາະ ເພາະວ່າກາເຟມັນກໍສູງແລ້ວ ກ້ອງເຮົາບໍ່ສາມາດຖ່າຍໃຫ້ເຫັນໄດ້ທັງເບິດເນາະ. ຊິປະມານນີ້ເນາະ ວິວ ລອບໆຂ້າງ. ຂອງເພິ່ນນີ້ງາມເນາະພີ່ນ້ອງ ເພິ່ນເຮັດໄດ້. ຕາມທີ່ເຫັນເນາະ ພີ່ນ້ອງທາງຝັ່ງໄທເພິ່ນກໍປູກເນາະ ສ່ວນຫຼາຍຊິເປັນເຂດພາກເໜືອພາກຫຍັງເພິ່ນກໍປູກໄດ້. ທີ່ເຮົາເຫັນຢູ່ນີ້ກໍຄືເຂດປາກຊ່ອງເນາະ ແຕ່ກໍບໍ່ແມ່ນ ບໍ່ໄດ້ຕິດກັນກັບເມືອງປາກຊ່ອງເນາະ ກໍຈະຫ່າງກັນຢູ່ປະມານ 20-30 ກິໂລແມັດ ທີ່ວ່າສວນເຮົາຢູ່ຈຸດນີ້ເນາະ. ສຳລັບພີ່ນ້ອງຄົນໄທເນາະ ຜູ້ທີ່ວ່າເຄີຍມາທ່ຽວເມືອງປາກຊ່ອງເນາະ ມາຫຼິ້ນເຂດປາກຊ່ອງ ດິນເຂດນະ ບາງບ່ອນຈະມີລັກສະນະເປັນດິນແດງເນາະ ດິນແດງ ແຕ່ວ່າທາງບ້ານເຮົາຈະເປັນດິນດຳ ຊິຕ່າງກັນກັບເມືອງປາກຊ່ອງເນາະ. ແຕ່ວ່າເຂດອ້ອມແອ້ມປາກຊ່ອງເນາະ ດິນມັນກະຈະບໍ່ຄືກັນເບິດທຸກບ່ອນ ບາງບ່ອນກະດິນດີ ບາງບ່ອນກະດິນບໍ່ດີເນາະ ບາງໝ່ອງກະປູກຍາກຫັ້ນນະ. ຄືຈັ່ງທາງເຮົານີ້ມັນຊິປູກຂຶ້ນງ່າຍເດ້ເນາະ. ດ້ານຫຼັງເຮົາກະເປັນພືດພີ່ລ້ຽງເພິ່ນເນາະ ເປັນຕົ້ນທອງເນາະ ບ້ານເຮົາຊິເອີ້ນຕົ້ນທອງ. ຕອນນີ້ວິທີປູກເພິ່ນກະຄືຕັດເອົາກິ່ງຂອງເພິ່ນເນາະ ຕົ້ນທອງຫຼາງ ເອົາປະມານກິ່ງທີ່ວ່າໃຫຍ່ປະມານສ່ຳແຂນ ຄືຈັ່ງຊີ້ມັນແຕກມາ ກິ່ງທີ່ວ່າໃຫຍ່ເຮົາກະຕັດມາ ແລ້ວມາສຽບໃສ່ດິນເນາະ ມັນກະຈະເກີດຕາມທຳມະຊາດຂອງມັນເລີຍ. ຕອນນີ້ເຮົາກະບໍ່ໄດ້ບົວລະບັດຮັກສາຫຍັງເນາະ ຄືຈັ່ງຕົ້ນທອງ. ສວນເພິ່ນກະຈະຕິດກັບສວນເຮົາເລີຍເນາະພີ່ນ້ອງ ຕິດກັນກັບສວນເຮົາເລີຍນີ້. ດ້ານຫຼັງທີ່ເຮົາເຫັນກະເປັນສວນເຮົາເອງເນາະ ມັນຈະແບ່ງແຕ່ທາງທີ່ວ່າເພິ່ນໄປໄຮ່ໄປສວນເນາະ. ດ້ານຫຼັງເຮົາເຫັນເປັນສວນເຮົາເອງ. ອັນນີ້ກະຊິເປັນຫຍ້າຮາລາຟັດເດີພີ່ນ້ອງ ທີ່ວ່າເຮົາມາປູກເພື່ອຂະຫຍາຍແນວພັນ ເພື່ອເອົາໜໍ່ມັນໄປປູກ ກະງາມເນາະ. ເປັນຫຍ້າຮາລາຟັດ ເຮົາປູກໄວ້ສຳລັບລ້ຽງສັດເນາະ ລ້ຽງງົວເຮົາ. ອັນນີ້ກະເປັນສວນຂອງເຮົາເອງເນາະ ນີ້ ດ້ານນີ້ຊິເປັນສວນຂອງເຮົາເອງ. ກະຢາກຮົກແດ່ເດີ ເພາະວ່າເພິ່ນບໍ່ໄດ້ສີດຢາຂ້າຫຍ້າ ເອື້ອຍເປັນຄົນເຮັດເນາະ. ກາເຟກະເລີ່ມສຸກແລ້ວພີ່ນ້ອງ ນີ້ ແຕ່ວ່າຕົ້ນກາເຟເຮົາແທບຊິບໍ່ມີເນາະ ສວນເຮົາ ເພາະວ່າເຮົາເຮັດບໍ່ໄດ້ຫັ້ນນະ. ດຽວປີໜ້າເຮົາກະຊິເລີ່ມໃໝ່ເນາະ ເຮັດໃຫ້ມັນງາມຄືຂອງເພິ່ນນັ້ນແຫຼະ. ເພິ່ນເຮັດຈັ່ງໃດເຮົາກະຊິເຮັດຈັ່ງຊັ້ນແຫຼະ. ແຕ່ວ່າຜ່ານມາເຮົາກະເຮັດ ສວນເຮົາມັນກະງາມຫັ້ນແຫຼະ. ເຮົາມາເລີ່ມຖິ້ມປະມັນເນາະ ມັນກະເລີຍເປັນສະພາບນີ້ແຫຼະ. ອາກາດດີເນາະ ເຂດບ້ານເຮົາ ອາກາດຊິເຢັນ ຢູ່ປະມານ 20 ອົງສາ ຫຼືວ່າ 25 ອົງສາ ຢູ່ຊ່ວງນີ້ແຫຼະ. ອາກາດຊິພໍດີຢູ່ເນາະ ເໝາະສົມ. ດ້ານເບື້ອງນີ້ກະຊິເປັນສວນຂອງເຮົາເອງເນາະ. ເບິ່ງສະພາບສວນເຮົາກັບສວນເພິ່ນ ເບິ່ງແລ້ວຕໍແຕະ. ເອົາ ກະຊິປະມານນີ້ເນາະພີ່ນ້ອງເນາະ. ສຳລັບຜູ້ໃດຢາກເບິ່ງຕອນທີ່ວ່າເພິ່ນເກັບຜົນຜະລິດເນາະ ອີກປະມານຊ່ວງໜຶ່ງ ເຮົາຊິ ປະມານຊ່ວງເດືອນໜຶ່ງເນາະ ອີກຕໍ່ໄປຈາກນີ້ປະມານເດືອນໜຶ່ງ ເຮົາຈະພາພີ່ນ້ອງມາເບິ່ງຕອນເພິ່ນເກັບຜົນຜະລິດເນາະ ວ່າເພິ່ນເກັບຈັ່ງໃດ ຕອນທີ່ວ່າເພິ່ນໄປຮັບຄົນງານມາແລ້ວ ມາເກັບນຳສວນ ແລ້ວກະແປຮູບມັນເນາະ. ແຕ່ວ່າຊ່ວງນີ້ຍັງບໍ່ທັນເຂົ້າສູ່ລະດູເກັບກ່ຽວແບບເຕັມລະບົບຫັ້ນນະ ມັນກະເລີຍຄືບໍ່ມີໃຫ້ພີ່ນ້ອງເຫັນພໍປານໃດ. ແຕ່ວ່າຍັງມີສວນທີ່ວ່າມັນງາມ ມັນດົກກວ່ານີ້ເນາະ. ຄັນວ່າພີ່ນ້ອງຍັງສົນໃຈກະ ເຮົາກະຊິພາໄປເບິ່ງອີກຈຸດທີ່ວ່າມັນງາມ ທີ່ວ່າມັນຂຶ້ນສະໝ່ຳສະເໝີເນາະ. ອັນນີ້ເຮົາກະຊິມາເບິ່ງສວນເຮົາຄ່າວໆ. ເພິ່ນເຮັດເນາະ ເພິ່ນກະ ຂອງເພິ່ນແຕ່ລະປີກະໄດ້ຫຼາຍເນາະ. ຊ່ວງເຖິງລະດູມັນກະ ເຖິງລະດູເກັບກ່ຽວອີ່ຫຼີກະຊິ ຄັນລາຄາມັນຂຶ້ນເນາະ ປະມານ 15,000 ກີບພີ່ນ້ອງ 15 ເຖິງ 18,000 ກີບ. ຄັນເປັນເງິນໄທນີ້ກະຢູ່ທີ່ປະມານ 30 ບາດເນາະ 30 ກວ່າບາດນີ້ແຫຼະ. ແຕ່ເຮົາຈະຈ້າງຄົນງານມາເກັບເນາະ ຈັ່ງເຮົາກະຈ້າງຄົນງານມາເກັບນີ້ ເຮົາກໍຈະຈ້າງເພິ່ນເປັນກິໂລເນາະ ຈັ່ງໂລໜຶ່ງປະມານ 5 ບາດ 4-5 ບາດນີ້ແຫຼະ. ຄືຈັ່ງເພິ່ນເກັບ ເພິ່ນຈະມາແຕ່ເຊົ້າເນາະ ຕອນເຊົ້າປະມານ 7-8 ໂມງ ແລ້ວເພິ່ນກໍລົງເກັບ ຮອດຕອນແລງປະມານ 4 ໂມງເຖິງ 5 ໂມງແລງ ເຮົາກໍເລີ່ມມາຮັບເພິ່ນ ມາຕິດນ້ຳໜັກ ມາຊັ່ງນ້ຳໜັກວ່າຜູ້ໃດໄດ້ຈັກກິໂລຫັ້ນນະ ແລ້ວເຮົາຈະມາໄລ່ເປັນເງິນຕາມນັ້ນ. ຜູ້ໃດທີ່ວ່າເກັບໄວເນາະ ບາງຄົນເພິ່ນເກັບໄວເດ້ພີ່ນ້ອງ ບາງຄົນຖືກສວນດົກນີ້ເພິ່ນຈະເກັບໄດ້ 200 ກວ່າໂລ 200 ກວ່າກິໂລຕໍ່ມື້ເນາະ. ສວນທີ່ວ່າປານກາງນີ້ກະຕົກຢູ່ປະມານ 80 ເຖິງ 100 ໂລຕໍ່ໜຶ່ງຄົນເນາະ ຜູ້ໃຫຍ່ແຫຼະ ຕໍ່ໜຶ່ງຄົນ. ພີ່ນ້ອງກໍໄປຄິດໄລ່ຕາມນັ້ນແຫຼະ ຄັນວ່າໂລໜຶ່ງ 5 ບາດ ຄູນ 100 ໂລ ມັນຊິຖືກເທົ່າໃດຕໍ່ມື້ເນາະ ຕໍ່ມື້ທີ່ວ່າເພິ່ນເກັບ. ຊ່ວງນີ້ກໍປະຊາຊົນເນາະ ກໍຊິມີລາຍໄດ້ດີເນາະ ທີ່ວ່າເພິ່ນມາເກັບກາເຟຮັບຈ້າງເນາະ. ສຳລັບສວນເຮົານີ້ກໍຊິບໍ່ໄດ້ຫຼາຍດອກ ແຕ່ເຮົາກໍມີອີກສອງສາມບ່ອນເນາະ. ອັນນີ້ກໍພຽງແຕ່ສ່ວນໜຶ່ງຂອງສວນເຮົາເນາະ ເຮົາກໍຍັງມີອີກຕອນໜຶ່ງ ສວນຂອງເຮົາຊິມີຢູ່ປະມານ 15 16 ໄຮ່ເນາະ ທີ່ວ່າເປັນສວນຕອນດຽວ ແຕ່ວ່າເຮົາກໍບໍ່ທັນໄດ້ໄປຖ່າຍໃຫ້ເບິ່ງ ເພາະວ່າມັນທາງໄປຍາກເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມແດ່ເດີ ວ່າຊິເປັນທາງຝັ່ງໄທກໍດີເນາະ ທາງລາວກໍດີເນາະ ຕິດຕາມເປັນກຳລັງໃຈໃຫ້ກັນ ເພື່ອສ້າງຄອນເທັນອອກມາແບ່ງປັນປະສົບການການເຮັດກະເສດເນາະ. ເຮົາກໍຍັງຊິມີກະເສດຫຼາຍໆຢ່າງທີ່ວ່າຊິໃຫ້ພີ່ນ້ອງເບິ່ງ ແຕ່ວ່າຈັ່ງໃດກໍກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາຫັ້ນແຫຼະ. ກໍຊິປະມານສ່ຳນີ້ເນາະ.